ອາຫານລາວມັນເປື້ອນບໍ? ເປັນຫຍັງໄທຄືບໍ່ໃຫ້ເອົາເຂົ້າ? ໃນປະເດັນທີ່ແອດເຮັດຄລິບເຕືອນເນາະ, ແຮງງານລາວ ຫຼືວ່າໃຜກໍຕາມທີ່ຈະຂ້າມມາຈາກປະເທດລາວໄປໄທ ແລະຊິເອົາຂອງກິນໄປນຳ ເຊັ່ນວ່າຊີ້ນຫຼອດບໍ, ໝູແດດດຽວ, ໄສ້ກອກ, ໄສ້ອົ່ວ, ໝ່ຳ, ຫໍ່ສົ້ມ ຈັ່ງຊີ້ນະ ແລ້ວກໍອື່ນໆອີກເນາະ ທີ່ວ່າມັນມີໃນຂໍ້ຫ້າມ. ຈິງໆ ມັນກໍບໍ່ແມ່ນວ່າອາຫານລາວເປື້ອນ ແລະເຂົາບໍ່ໃຫ້ເອົາເຂົ້າ, ມັນບໍ່ແມ່ນຈັ່ງຊັ້ນ. ມັນຄືກົດໝາຍຂອງເຂົາ. ກົດໝາຍຂອງປະເທດໄທອອກມາເພື່ອກັກກັນໂລກລະບາດ, ຢ່າງເຊັ່ນຕົວຢ່າງໂລກແອນແທກ ທີ່ມີໃນງົວໃນຄວາຍ. ປະເທດລາວເຮົາກະເຈີສູ່ປີ, ໂດຍສະເພາະຊ່ວງເລີ່ມຕົ້ນໜ້າຝົນ, ມັນຈະເຈີງົວຕາຍຫ້າ, ຄວາຍຕາຍຫ້າ. ທຸກຄົນເຄີຍໄດ້ຍິນເນາະ, ພາສາຊາວບ້ານເດ້ອັນນີ້ນະ. ເຂົາເອີ້ນງົວຕາຍຫ້າ, ຄວາຍຕາຍຫ້າ, ຕາຍແຖວໂຄກແຄ້ນໝາກກະໂດນ, ກິນນ້ຳແລ້ວກະຍຶງທ້ອງ. ເຂົາເອີ້ນວ່າໂລກແອນແທກເນາະ, ໂລກສັດຫັ້ນນະທຸກຄົນ. ສະນັ້ນແລ້ວ ໂລກນີ້ມັນສາມາດເກີດຂຶ້ນໄດ້ທຸກຍາມ, ເພື່ອບໍ່ໃຫ້ເປັນທີ່ລະບາດ ເຂົາກໍເລີຍສັ່ງຫ້າມ. ອັນນີ້ເປັນກົດໝາຍເນາະ, ກົດໝາຍກໍຄືກົດໝາຍ. ຖ້າຊິອອກ ຖາມວ່າເປັນຫຍັງຄືອອກກົດໝາຍຈັ່ງຊີ້ມາ, ກໍຕ້ອງໄປຖາມພຸ້ນແຫຼະເນາະ, ລັດຖະມົນຕີ ສະມາຊິກສະພາພຸ້ນແຫຼະ, ເປັນຫຍັງຈັ່ງໂຫວດກັນເຄາະມະຕິລັດຖະທຳມະນູນ ເອົາກົດໝາຍຂໍ້ນີ້ອອກມານະ. ກໍຕ້ອງໄປຖາມພຸ້ນແຫຼະເນາະ. ສຳລັບອັນແອດກໍເອົາມາຕອບພຽງສ່ຳນີ້, ກໍຄືມັນເປັນກົດລະບຽບຂອງເຂົາເນາະ. ບາງຄົນກໍຊິວ່າ ອ້າວ ບັດທີ່ປະເທດໄທພັດຫ້າມ, ບັດທີ່ປະເທດລາວຄືບໍ່ຫ້າມ? ອັນນີ້ມັນກໍຂຶ້ນກັບກົດໝາຍຂອງປະເທດລາວເຮົາ. ຖ້າປະເທດລາວເຮົາຢາກຫ້າມກໍບໍ່ຍາກ, ກໍແຄ່ອອກກົດໝາຍມາເນາະ, ປະຊຸມກັນພຸ້ນ, ຮ່າງມະຕິອອກມາ, ຕົກລົງກັນ, ລັດຖະທຳມະນູນອອກມາ, ກົດໝາຍຫ້າມ ກໍໄດ້ຄືກັນເນາະ. ມັນຂຶ້ນຢູ່ກັບກົດໝາຍຂອງປະເທດໃຜປະເທດມັນ. ສະຫຼຸບໄດ້ສ່ຳນັ້ນແຫຼະ, ບໍ່ໃຫ້ວ່າ ບັດທີ່ບ້ານເຂົາຫ້າມ, ບັດທີ່ບ້ານເຮົາບໍ່ເຫັນຊິຫ້າມເຂົາ. ມັນຂຶ້ນກັບກົດໝາຍຂອງແຕ່ລະປະເທດ, ເຊິ່ງສາມາດເຮັດໄດ້ຄືກັນ, ຢາກຫ້າມກໍເຮັດໄດ້ຄືກັນ, ພຽງແຕ່ອອກກົດໝາຍມາເທົ່ານັ້ນ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເນາະ ພີ່ນ້ອງເນາະ ທີ່ເຂົ້າມາເບິ່ງຄລິບຂ້ອຍເນາະ. ໂອເຄເນາະພີ່ນ້ອງ, ກໍຄືຢ່າງທີ່ຄລິບເພິ່ນເວົ້າຫັ້ນແຫຼະເນາະ, ທຸກໆປະເທດຕ້ອງມີກົດໝາຍເນາະພີ່ນ້ອງ. ແລ້ວກໍຄືລ່າສຸດນີ້ເນາະ ກໍຄືທາງປະເທດໄທເພິ່ນບໍ່ໃຫ້ເອົາເຂົ້າ, ບໍ່ວ່າຈະເປັນຊີ້ນແຫ້ງ, ບໍ່ວ່າຈະເປັນອີ່ຫຍັງກໍຫຼາຍຢ່າງເນາະພີ່ນ້ອງເນາະ ທີ່ເປັນສິນຄ້າທາງຝັ່ງລາວເຮົາເນາະ. ເພິ່ນຈະບໍ່ໃຫ້ນຳເຂົ້າປະເທດໄທເນາະ. ກໍເລີຍເກີດຄຳຖາມຈາກຄົນລາວເຮົາເນາະວ່າ ເປັນຫຍັງປະເທດໄທຈຶ່ງບໍ່ໃຫ້ເອົາເຂົ້າສິນຄ້າຈາກປະເທດລາວເນາະ, ບໍ່ວ່າຈະເປັນຊີ້ນແຫ້ງເອີຍ ແລ້ວກໍອີ່ຫຍັງເຂົາເອີ້ນວ່າ ໜັງເຂັມເອີຍເນາະ, ຫຼາຍຢ່າງເນາະພີ່ນ້ອງເນາະ, ຫຼາຍຢ່າງເນາະ ເພິ່ນບໍ່ໃຫ້ເອົາເຂົ້າ. ຄົນລາວກໍຢາກຮູ້ເນາະພີ່ນ້ອງເນາະ, ໃນແຕ່ລະປະເທດມັນກໍມີເນາະພີ່ນ້ອງເນາະ. ຊ່ວງຫຼັງໆນີ້ກໍໂລກລະບາດມັນຫຼາຍເນາະ, ເພື່ອສິ່ງທີ່ເພິ່ນບໍ່ໃຫ້ເອົາເຂົ້າກໍຄືໜ້າຈະເປັນ ເພາະວ່າຢ້ານເນາະພີ່ນ້ອງເນາະ, ຢ້ານໂລກລະບາດນີ້ແຫຼະເນາະ, ໂລກແອນທົງແອນແທັກອີ່ຫຍັງຫັ້ນນະ. ເມື່ອກ່ອນເຫັນບໍ່ ເປັນຂ່າວໂດ່ງດັງ, ງົວຄວາຍຢູ່ລາວເຮົາຈົນບໍ່ເປັນລາຄາເນາະ, ງົວນີ້ ໂດຍສະເພາະງົວນີ້ເນາະ. ປັດຈຸບັນນີ້ງົວຢູ່ປະເທດລາວບໍ່ໄດ້ເປັນລາຄາແລ້ວ, ບໍ່ຄືເມື່ອກ່ອນເນາະພີ່ນ້ອງ. ຕັ້ງແຕ່ໄດ້ມີຂ່າວໂລກລະບາດທີ່ເປັນໂລກແອນແທັກອີ່ຫຍັງນີ້ແຫຼະເນາະພີ່ນ້ອງເນາະ, ທີ່ເປັນຕຸ່ມອອກມາຫັ້ນນະ, ຄົນກໍເລີຍຢ້ານເນາະພີ່ນ້ອງ, ຂໍອະໄພເນາະ. ຄົນກໍເລີຍຢ້ານເນາະ. ສ່ວນຫຼາຍແລ້ວຄົນປັດຈຸບັນນີ້ ຖ້າວ່າຂາຍງົວນີ້ຍາກແຮງເລີຍ, ພໍ່ຄ້າເຂົາບໍ່ຢາກຊື້ແລ້ວ. ເມື່ອກ່ອນນີ້ ໂອ້ຍ ງົວນີ້ຂາຍດີແຮງເນາະພີ່ນ້ອງ, ແຕ່ປັດຈຸບັນນີ້ຂາຍຍາກແຮງເນາະ, ຄືເຫັນຫຼາຍຄົນແລ້ວຂາຍງົວນີ້ຍາກອີ່ຫຼີເດ້. ໝູ່ຄົນຮູ້ຈັກນີ້ກໍແບບວ່າ ເຂົາຢາກຂາຍ ຢາກຂາຍເອົາເງິນລົງມາໄທຫັ້ນນະພີ່ນ້ອງ, ຂາຍຍາກແຮງ. ໂອ້ຍ ເພື່ອຊິມີພໍ່ຄ້າຄົນກາງມາຊື້ ບໍ່ມີເລີຍ, ແທບຈະບໍ່ມີເລີຍເນາະ, ຊື້ກໍຊື້ລາຄາຖືກແຮງເນາະ. ເພາະສະນັ້ນແລ້ວປະເທດໄທກໍຈຶ່ງຫ້າມເນາະ, ເຂົາກໍຢ້ານໂລກລະບາດ ໃນຂະນະຄົນລາວກໍຍັງຢ້ານເນາະ. ແຕ່ສ່ວນຫຼາຍແລ້ວຄົນລາວທີ່ຈະຂາຍງົວປັດຈຸບັນນີ້ນະ, ໃນຍຸກປັດຈຸບັນທີ່ເຂົາຊື້ລາຄາຖືກ, ຄົນລາວກໍຊິລົ້ມງົວກັນເນາະພີ່ນ້ອງເນາະ. ເວລາຢາກຂາຍງົວນີ້ກໍຄືຊິຕົກພູດ, ເຂົາຊິເອີ້ນວ່າຕົກພູດແມ່ນບໍ່? ກໍຄືໄປບອກຄົນນັ້ນຄົນນີ້ເດີວ່າຊິມີການລົ້ມງົວເນາະ, ຈັ່ງຊີ້ເນາະພີ່ນ້ອງ, ການຄໍງົວແຫຼະເນາະພີ່ນ້ອງ, ຂ້າງົວກິນງົວຫຍັງປະມານນີ້ເນາະ. ບາງຄົນກໍເຜົາ, ບາງຄົນກໍແລ້ວແຕ່ປາດເອົາເລືອດເນາະພີ່ນ້ອງເນາະ, ປາດ ເອົາເລືອດໃສ່ກະສາບຫັ້ນແຫຼະ. ຄົນລາວຊິເຫັນສ່ວນຫຼາຍເປັນແບບນີ້ເນາະພີ່ນ້ອງ ປັດຈຸບັນນີ້ຫັ້ນນະ. ເທົ່າທີ່ຂ້ອຍເມືອບ້ານປີກາຍນີ້ກໍເຫັນເຂົາເຮັດແບບນີ້ເນາະພີ່ນ້ອງ. ເຂົາຈະລົ້ມເນາະ ເຜົາ ເອົາເຟືອງເຜົາ ແລ້ວກໍລົ້ມກໍແລ້ວຕົກພູດເນາະ. ຕົວຢ່າງພູດລະແສນ ພູດລະແສນກໍຕົກຢູ່ເງິນໄທກໍປະມານ 100 ກວ່າບາດເນາະພີ່ນ້ອງເນາະ. ເພາະວ່າ 100 ກໍປະມານ 70,000 ກີບແລ້ວເນາະ 100 ບາດຫັ້ນນະ. ກໍພູດລະແສນ ພູດລະແສນຫຍັງກໍປະມານ 100 ກວ່າບາດ 100 ກວ່າບາດເນາະພີ່ນ້ອງເນາະ. 100 ກວ່າບາດ ເຂົາກໍບໍ່ໄດ້ຊັ່ງກິໂລເດ້ພີ່ນ້ອງເອີຍ ເຂົາບໍ່ໄດ້ຊັ່ງກິໂລຄືຢູ່ໄທເດ້ເນາະ. ເຂົາປາດ ປາດ ແລ້ວກໍກອງ ກອງ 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 ເປັນກອງຫັ້ນນະພີ່ນ້ອງ. ກອງລະແສນ ກອງລະ 200,000 ກໍວ່າກັນໄປເນາະພີ່ນ້ອງ. ແລ້ວແຕ່ຄຸຍກັນທີແລກເນາະ ແລ້ວແຕ່ເວົ້າກັນທີແລກ. ບາງຄົນເຂົາກໍເຮັດ ສ່ວນຫຼາຍແລ້ວຈະເຫັນເຂົາເຮັດກອງລະແສນເນາະ ຫຼືວ່າພູດລະແສນ ປະມານນີ້. ແລ້ວກໍເຮັດເປັນກອງນະ ບໍ່ຮູ້ວ່າໃຜໄດ້ຫຼາຍໄດ້ໜ້ອຍເນາະພີ່ນ້ອງເນາະ. ຖ້າຜູ້ໃດມາທີຫຼັງກໍໜ້າຈະໄດ້ໜ້ອຍເນາະ ເພາະວ່າບໍ່ໄດ້ເລືອກເດ້. ຖ້າຄົນທີ່ຢູ່ເຂົາກໍຕ້ອງເລືອກເນາະ ບາງຄົນກໍເນາະ ນັ່ງຢູ່ຕໍ່ໜ້າ ແລ້ວກໍປາດ ປາດ ປາດຊີ້ນ ແລ້ວກໍໃສ່ບ່ອນເຈົ້າຂອງນັ່ງ ແລ້ວກໍບາດນັ້ນ ເອົາ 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 ແລ້ວກໍຍຸບບ່ອນເຈົ້າຂອງນັ່ງຫັ້ນເນາະ. ຖ້າຢາກໃຫ້ສຳຄັນເນາະພີ່ນ້ອງເນາະ ກໍຄືຊື້ກິໂລມາຊັ່ງເນາະ. ແຕ່ຢູ່ລາວເຮົາສ່ວນຫຼາຍແລ້ວກໍບໍ່ມີກິໂລຊັ່ງເນາະ ບໍ່ມີກິໂລຊັ່ງ ກໍຄືຢູ່ໄທນີ້ເນາະ ເຮົາຈະເຫັນເລັກໆນ້ອຍໆເນາະ ຂາຍປາ ຂາຍປູອີ່ຫຍັງເນາະ ເຂົາຈະຖືຕາຊັ່ງໄປນຳ ຫຼືວ່າຊິງ ຢູ່ບ້ານເຮົາເອີ້ນນະເນາະ ຊິງຕາຊັ່ງຫັ້ນແຫຼະ. ເຂົາຈະຊັ່ງເບິ່ງເລີຍວ່າ ຮອດໂລຮອດຫຍັງແທ້ບໍ່ເນາະ. ຢູ່ລາວເຮົານີ້ເນາະ ສັບປົກໆໆໆ ແລ້ວກໍແບ່ງກັນເລີຍເນາະ ຜູ້ນັ້ນຜູ້ນີ້ ຜູ້ນີ້ຜູ້ນີ້ ໝາຍເອົາ ຈັ່ງຊັ້ນຈັ່ງຊີ້ ອັນນີ້ຜູ້ກອງຂ້ອຍເດີ ອັນນີ້ກອງ ປະມານນີ້ເນາະ ຢູ່ລາວເຮົານີ້ ເວົ້າພື້ນເນາະ. ແຕ່ກໍຖາມວ່າ ກໍບໍ່ໄດ້ມີໃຜຈົ່ມຫຍັງເດ້ລະ ບໍ່ມີໃຜຈົ່ມຫຍັງ ແຕ່ກໍມາເວົ້າໃຫ້ຟັງຊື່ໆ. ອັນນີ້ຂ້ອຍກໍບໍ່ໄດ້ຈົ່ມຫຍັງເນາະ ແຕ່ມາເວົ້າໃຫ້ຟັງ ກໍຄືມັນແລ້ວແຕ່ປະເພນີບ້ານໃຜເມືອງມັນເນາະພີ່ນ້ອງເນາະ. ທຸກພື້ນທີ່ ເມືອງກັບບ້ານ ປະເທດກໍມີກົດໝາຍຂອງປະເທດໃນແຕ່ລະປະເທດເນາະພີ່ນ້ອງ. ບ້ານກໍມີກົດບ້ານກົດເມືອງຂອງແຕ່ລະບ້ານແຕ່ລະເມືອງອີກເນາະພີ່ນ້ອງ. ລົງຈາກເມືອງແລ້ວກໍຍັງມີບ້ານອີກນະ ບ້ານນີ້ກໍມີຄວາມເຊື່ອຂອງແຕ່ລະບ້ານນີ້ເດ້ພີ່ນ້ອງ. ບາງບ້ານກໍເຊື່ອຖືແບບນີ້ ບາງບ້ານກໍເຊື່ອຖືແບບນັ້ນເນາະ. ປະມານນີ້ເນາະພີ່ນ້ອງເນາະ. ຄລິບນີ້ເຮົາກໍຊິມາເວົ້າປະມານນີ້ ຊິມາເລົ່າກໍແມ່ນເນາະພີ່ນ້ອງ. ແຕ່ລະບ້ານແຕ່ລະເມືອງກໍ ແຕ່ລະປະເທດກໍມີກົດໝາຍບໍ່ຄືກັນເນາະພີ່ນ້ອງ. ຢ່າງປະເທດໄທກັບປະເທດລາວກໍຄືກັນເນາະ ໃນກົດໝາຍນຳເຂົ້າສິນຄ້ານີ້ກໍບໍ່ຄືກັນເນາະ. ປະມານນີ້ນະ ຊິມາຈົ່ມມາເວົ້າໃຫ້ຟັງເນາະພີ່ນ້ອງ ບໍ່ມີຫຍັງຫຼາຍ ມາເລົ່າໃຫ້ຟັງຊື່ໆເນາະ. ກໍຄືກ່ຽວກັບງົວຄວາຍຫັ້ນແຫຼະເນາະພີ່ນ້ອງ. ເພາະວ່າເພິ່ນບໍ່ໃຫ້ເຂົ້າຫັ້ນເດ ກໍຄືເພິ່ນເວົ້າຫັ້ນແຫຼະເນາະ ບໍ່ໃຫ້ນຳເຂົ້າ ກໍຄືມີກົດໝາຍຂອງແຕ່ລະປະເທດເນາະພີ່ນ້ອງ. ກໍບໍ່ເປັນຫຍັງເນາະ ຫ້າມເຂົ້າກໍເຮົາກໍບໍ່ເອົາເຂົ້າເນາະ ບໍ່ເອົາເຂົ້າ. ກໍຖາມວ່າຊື້ກິນຢູ່ພີ້ ຊື້ແລ້ວກໍເຮັດເອງກໍໄດ້ຢູ່ພີ້ເນາະພີ່ນ້ອງ. ມັນກໍມີຂາຍຄືກັນ ຊີ້ນງົວຊີ້ນຫຍັງກໍມີຂາຍ ຊີ້ນໝູກໍມີຂາຍເນາະ. ເຮົາກໍເຮັດ ຊື້ມາແລ້ວກໍເຮັດກິນເອງກໍໄດ້ເນາະ. ສົມມຸດຢູ່ລາວເຂົາເຮັດແບບໃດ ເຮົາເຫັນເຂົາເຮັດແລ້ວມັນແຊບ ເຮົາກໍເຮັດຕາມເຂົາເນາະ. ສ່ວນຫຼາຍມັນກໍບໍ່ໄດ້ຍາກດອກ ຊີ້ນແຫ້ງ ຊື້ຢູ່ໃສກໍໄດ້ເນາະ. ສ່ວນຫຼາຍຊ່ວງຫຼັງນີ້ຂ້ອຍຊິບໍ່ບອກນະ ຂ້ອຍກໍກິນຊີ້ນມັນບໍ່ໄດ້ ກິນແລ້ວມັນແໜ້ນໜ້າເອິກນະ ບໍ່ຮູ້ເປັນຫຍັງນະພີ່ນ້ອງ. ເຊິ່ງຖາມວ່າຢາກບໍ່ ເມື່ອກ່ອນກໍຢາກແຮງຊີ້ນນີ້ນະ ແຕ່ປັດຈຸບັນນີ້ກິນແລ້ວມັນຮູ້ສຶກວ່າ ໂອ້ ແໜ້ນໜ້າເອິກເນາະ ກໍເລີຍແບບ ໂອ້ຍ ບໍ່ກິນດີກວ່າເນາະ ບໍ່ກິນດີກວ່າ. ແຕ່ຖາມວ່າຢາກບໍ່ ບາງທີກໍຊື້ເຄື່ອງນົງເຄື່ອງໃນມັນມາຕົ້ມ ແລ້ວກໍຈ້ຳແຈ່ວກິນເນາະ ປະມານນີ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້. ກາບຂອບອົກຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະ ແຕ່ຕອນຈົນຈົບ ຖ້າເບິ່ງຈົບກໍດີ ຖ້າເບິ່ງບໍ່ຈົບກໍບໍ່ເປັນຫຍັງເນາະພີ່ນ້ອງ. ບາຍບາຍ.